ດ່ານສາກົນຂົວມິດຕະພາບ 3 ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະປີ 2024 ຜ່ານມາ ແລະ ທິດທາງແຜນການເພື່ອຈັດຕັ້ງປະຕິບັດໃນປີ 2025. ກອງປະຊຸມດັ່ງກ່າວໂດຍການເຂົ້າຮ່ວມຂອງປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງຄຳມ່ວນ, ຜູ້ຊີ້ນຳວຽກງານເສດຖະກິດ, ທ່ານພັນເອກ ບຸນປະດິດ ວົງພູທອນ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 3, ມີບັນດາຕາງໜ້າພະແນກການທີ່ກ່ຽວຂ້ອງ, ຕາງໜ້າຫ້າຂະແໜງການທີ່ອ້ອມຂ້າງ, ຕາງໜ້າໃຫ້ແກ່ບໍລິສັດ, ຜູ້ປະກອບການທີ່ເຮັດໜ້າທີ່ບໍລິການຂົນສົ່ງສິນຄ້າຜ່ານດ່ານ, ຕະຫຼອດເຖິງເຈົ້າໜ້າທີ່ທີ່ກ່ຽວຂ້ອງທຸກພາກສ່ວນພາຍໃນດ່ານເຂົ້າຮ່ວມ. ທ່ານ ສີສະຫວັນ ໂຄດຕະວົງ ຫົວໜ້າຫ້ອງການບໍລິຫານຄຸ້ມຄອງດ່ານສາກົນຂົວມິດຕະພາບ 3 ໄດ້ຜ່ານບົດສະຫຼຸບການເຄື່ອນໄຫວປະຕິບັດວຽກງານຂອງດ່ານສາກົນຂົວມິດຕະພາບ 3 ໃນໄລຍະ 1 ປີຜ່ານມາ. ດ້ານວຽກງານຊາຍແດນ ແລະ ກົງສູນ ໄດ້ອອກວີຊາໃຫ້ນັກທ່ອງທ່ຽວປະຈຳປີ 2024 ຈຳນວນ 6,587 ຄົນ, ຍິງ 1,042 ຄົນ. ລາຍຮັບທີ່ເກັບໄດ້ມູນຄ່າ 3 ຕື້ກວ່າກີບ. ກວດກາຄຸ້ມຄອງຄົນເຂົ້າອອກດ່ານ ຈຳນວນທັງໝົດ 400,000 ກວ່າຄົນ, ຍິງ 100,000 ກວ່າຄົນ. ສຳລັບວຽກງານພາສີ ແມ່ນເປັນຂະແໜງການໜຶ່ງທີ່ເຮັດໜ້າທີ່ຫຼັກໃນການຈັດເກັບລາຍຮັບເຂົ້າງົບປະມານ, ເຊິ່ງປະກອບມີດ່ານພາສີປະຈຳຂົວມິດຕະພາບ 3, ໜ່ວຍງານພາສີປະຈຳເຂດເສດຖະກິດ, ດ່ານທ້ອງຖິ່ນ ແລະ ດ່ານປະເພນີ. ໄດ້ຮັບຕົວເລກຄາດໝາຍໃນການຈັດເກັບລາຍຮັບໃນປີ 2024 ຈຳນວນ 697 ຕື້ກີບ. ຜ່ານການຈັດຕັ້ງປະຕິບັດມາຮອດທ້າຍປີ 2024 ມີທັງໝົດ 819 ຕື້ກວ່າກີບ, ເທົ່າກັບ 117.51 ສ່ວນຮ້ອຍ ຂອງແຜນການປີ ທຽບໃສ່ໄລຍະດຽວກັນຂອງປີຜ່ານມາ 149.39 ສ່ວນຮ້ອຍ. ມີພາຫະນະເຂົ້າ 100,000 ກວ່າຄັນ, ເກັບລາຍຮັບໄດ້ 25 ຕື້ກວ່າກີບ. ພາຫະນະຂາອອກ 100,000 ກວ່າຄັນ, ເກັບລາຍຮັບໄດ້ 17 ຕື້ກວ່າກີບ. ຄ່າທຳນຽມຕູ້ລົດບັນທຸກຂາເຂົ້າ 20 ຟຸດ ຈຳນວນ 609 ຄັນ, ເກັບລາຍຮັບໄດ້ 9 ລ້ານກວ່າກີບ. 40 ຟຸດ ຈຳນວນ 22,360 ຕູ້, ມູນຄ່າ 670 ລ້ານກວ່າກີບ. ຄ່າທຳນຽມຕູ້ລົດບັນທຸກຂາເຂົ້າ 45 ຟຸດ ຈຳນວນ 19,206 ຕູ້, ເກັບລາຍຮັບໄດ້ 576 ລ້ານກວ່າກີບ. ມູນຄ່າສິນຄ້າທີ່ຖືກຍົກເວັ້ນຄ່າສາກພິເສດສົ່ງອອກປະຈຳປີ 2024 ມູນຄ່າ 82 ລ້ານໂດລາສະຫະລັດ, ເປັນເງິນກີບ 1,748 ຕື້ກວ່າກີບ. ຄ່າພາສີອາກອນທີ່ຍົກເວັ້ນປະຈຳປີ 2024 ມູນຄ່າ 14 ລ້ານກວ່າໂດລາ, ມູນຄ່າກີບ 311 ຕື້ກວ່າກີບ. ນອກນັ້ນຍັງມີວຽກງານກັກກັນພືດ, ສັດ, ອາຫານ, ຢາ ແລະ ຄວບຄຸມພະຍາດ, ວຽກງານຄຸ້ມຄອງຂົວ ແລະ ພື້ນຖານໂຄງລ່າງພາຍໃນດ່ານ.